ອ້າວ ສຸກສະບາຍດີພໍ່ແມ່ພີ່ນ້ອງປ້ອງປາຍສູ່ຄູ່ສູ່ຄົນ. ມື້ນີ້ບ່າວສົມຈິດໄດ້ມາຢູ່ໃນບັນຍາກາດທຳມະຊາດພີ່ນ້ອງເນາະ. ອັນນີ້ທາງຫຼັງກໍຄືເຟືອງເນາະ, ບັນຍາກາດດີໆເດ້ພີ່ນ້ອງ. ທາງຝັ່ງໄທເດ້ນີ້ພີ່ນ້ອງ, ບ່າວສົມຈິດຢູ່ຝັ່ງໄທເນາະ. ມາທັກທາຍສະບາຍດີພໍ່ແມ່ພີ່ນ້ອງເຮົາສູ່ຄູ່ສູ່ຄົນເດີພີ່ນ້ອງເດີ. ດີອົກດີໃຈທີ່ມື້ນີ້ໄດ້ມີໂອກາດໄດ້ມາຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເຮົາເນາະ. ຄົນເຮົາຊຸມື້ນີ້ພີ່ນ້ອງເອີຍເນາະ ພີ່ນ້ອງເນາະ, ຖ້າບໍ່ມີຢູ່ບໍ່ມີກິນມັນກໍຢູ່ລຳບາກພີ່ນ້ອງເນາະ. ຊຸມື້ຕ້ອງອາໄສເງິນໃຊ້ຄຳພີ່ນ້ອງເອີຍ, ບໍ່ມີເງິນກໍລຳບາກພີ່ນ້ອງ. ຄັນມີເງິນນີ້ກໍຮູ້ສຶກວ່າມີຄວາມສຸກອີກແບບໜຶ່ງພີ່ນ້ອງເອີຍ. ເຖິງວ່າຊິບໍ່ມີຄົນຮັກ ແຕ່ວ່າມີເງິນກໍສາມາດໄປໃສກໍສະບາຍໃຈພີ່ນ້ອງເນາະ. ມີຢູ່ມີກິນ ມີເງິນກໍຄືຢາກຊື້ຫຍັງກໍຊື້ພີ່ນ້ອງເອີຍ, ແຕ່ວ່າບໍ່ມີຕິບັນຫາເນາະ. ຄົນເຮົາຍັງບໍ່ທັນໄດ້ຕາຍງ່າຍເນາະ, ບໍ່ຮູ້ວ່າຊິຕາຍຕອນໃດກໍບໍ່ຮູ້ອະນາຄົດ. ຕັ້ງແຕ່ວ່າເຮົາເຮັດມື້ນີ້ໃຫ້ດີທີ່ສຸດເດີພີ່ນ້ອງເດີ. ບ່າວສົມຈິດກໍຊິສູ້ກັນເນາະ, ສູ້ຊີວິດທີ່ສຸດເລີຍ. ແຕ່ວ່າບັນຍາກາດພີ່ນ້ອງເອີຍ ໄດ້ດີ ບັນຍາກາດເຟືອງເນາະ, ເພິ່ນມັດເປັນໂຄນເດ້ພີ່ນ້ອງ. ທາງບ້ານເຮົານີ້ອາດຈະບໍ່ມີແນວນີ້ເນາະ, ເຮັດອັນນີ້ກໍບໍ່ມີເຄື່ອງອັດເຟືອງວ່າຊະ, ເຮັດເປັນໂຄນເປັນໂຄນໄວ້ເນາະ. ທາງຝັ່ງໄທນີ້ມັນຈະມີເປັນເຟືອງແບບນີ້ພີ່ນ້ອງ, ເບິ່ງນຳກັນພຸ້ນນະ. ແຕ່ເປັນລາຄາເດ້ພີ່ນ້ອງ, ຂາຍນີ້ກໍໄດ້ເປັນມັດລະ 100 ບໍ່ຈັກພີ່ນ້ອງ ຄິດວ່າເນາະ. ເຂົາມັດເປັນແໜ້ນດີພີ່ນ້ອງ, ເອົາເຮັດບ່ອນນັ່ງກໍໄດ້ພີ່ນ້ອງເອີຍ. ຄືທີ່ບ່າວສົມຈິດນັ່ງເນາະ, ນັ່ງຢູ່ເຟືອງນີ້ເນາະ, ນີ້ນະ ເຮັດບ່ອນນັ່ງກໍໄດ້ພີ່ນ້ອງ, ນັ່ງສະບາຍເນາະ, ແບບຊິວໆ ບັນຍາກາດເຂົາດາວພີ່ນ້ອງ, ສຸດຍອດເດ້ພີ່ນ້ອງເນາະ. ສະນັ້ນແລ້ວພີ່ນ້ອງເອີຍເນາະ, ບ່າວສົມຈິດກໍບໍ່ມີຫຍັງຫຼາຍພີ່ນ້ອງເອີຍ, ມາຖ່າຍບັນຍາກາດໃຫ້ເບິ່ງວ່າການໃຊ້ຊີວິດເປັນຈັ່ງໃດພີ່ນ້ອງ. ແຕ່ກໍດີອົກດີໃຈທີ່ເກີດມາເປັນມະນຸດ. ໃນເມື່ອຄົນເຮົາທຸກສິ່ງທຸກຢ່າງມັນອາດຊິບໍ່ສົມຫວັງໄປໝົດທຸກຢ່າງພີ່ນ້ອງເນາະ, ແຕ່ວ່າກໍພະຍາຍາມມາສູ້ຕໍ່ໄປ ແລ້ວກໍເປັນກຳລັງໃຈເຊິ່ງກັນແລະກັນເນາະ. ດູຖູກໄດ້ກໍບໍ່ມີບັນຫາດອກ, ຄຳດູຖູກພີ່ນ້ອງ ສາມາດເປັນແຮງຜັກດັນໃຫ້ເຮົາໄດ້ເນາະ, ແຕ່ກໍພະຍາຍາມສູ້ທີ່ສຸດ ບ່າວສົມຈິດກໍໄດ້. ສະນັ້ນນະ ຝາກພໍ່ແມ່ພີ່ນ້ອງກົດໄລກົດແຊ ເປັນກຳລັງໃຈໃຫ້ແດ່ເດີພີ່ນ້ອງເດີ.